ຈີ້. ຫືມ? ເຮົາກໍເປັນໝູ່ກັນມາດົນແລ້ວໄດ໋ເນາະ ແມ່ນບໍ່? ກໍຫາກະທິດດຽວໜຶ່ງໄດ໋. ທິດດຽວ ກະດົນນັ້ນແຫຼະ. ສຸວ່າຊັ້ນວ່າຊີ້ຊະ. ຫືມ? ເປັນຫຍັງ? ວ່າຊິຂໍຢືມເງິນແດ່ ເພາະວ່າບໍ່ມີເງິນກິນເຂົ້າແລ້ວນະ ຕ້ອງໄດ້ຈ່າຍຄ່ານ້ຳ ຄ່າໄຟ ແລ້ວກະຄ່າຜູ້ຊາຍອີກ ຕ້ອງໄດ້ເອົາເງິນໄປເປຂະເຈົ້າ ຄັນບໍ່ມີເງິນຂະເຈົ້າກະບໍ່ຢູ່ນຳຫັ້ນນະ. ເພິ່ນມີໃຫ້ເຂົາຢືມບໍ່? ເຂົາກະບໍ່ມີນະ. ຂໍຢືມແດ່ດູຫັ້ນ ເພິ່ນມີເທົ່າໃດໃຫ້ເຂົາຢືມສ່ຳຫັ້ນກະໄດ້. ຂໍຢືມແດ່ ເຂົາຊິໃຊ້ເພິ່ນຄືນດອກ. ເພິ່ນໃຊ້ແທ້ຫວາລະ? ເຂົາໃຊ້ແທ້. ເຂົາກະບໍ່ມີປານໃດ ແຕ່ວ່າຄັນເພິ່ນນັ້ນຈຳເປັນແທ້ ເຂົາກະຊິໃຫ້. ໂດຍ. ແຕ່ເພິ່ນໃຊ້ເຂົາແທ້ໃດ໋. ໃຊ້ ເຂົາໃຊ້ແທ້ ເພິ່ນເອົາມາໃຫ້ເຂົາຢືມໂລດ. ເພິ່ນໃຊ້ເຂົາແທ້ແມ່ນບໍ່? ເຂົາຊິໃຊ້ເພິ່ນແທ້. ຄັນເພິ່ນໃຊ້ ຄັນເພິ່ນບໍ່ໃຊ້ ເຂົາກະຊິບອກຜົວເຂົາໄປນຳໂລດ. ໄວໆນີ້ແຫຼະ ເຂົາໃຊ້ເພິ່ນແນ່ນອນ. ບໍ່ໃຫ້ກາຍ 5 ມື້ເດີ. ລາງເທື່ອໄວກ່ອນຫັ້ນກະໄດ້. ເຂົາໃຊ້ເພິ່ນແທ້. ເຂົາເຊື່ອໃຈເພິ່ນໄດ໋ນີ້. ໂອເຄ ເຂົາຮັກເພິ່ນເດີ. ເຂົາໃຊ້ເພິ່ນແທ້. ໃຊ້ແທ້ເດີ. ແທ້ ເຂົາໄປກ່ອນເດີ. 3 weeks later. ໂອລີ. ຫືມ? ຢ່າວ່າຊັ້ນວ່າຊີ້ເດີ. ເງິນທີ່ເພິ່ນຢືມເຂົາຫັ້ນນະ ເຂົາຫັ້ນຢາກໄດ້ເດ້ຫັ້ນ ເພາະວ່າເຂົາຫັ້ນມີວຽກໃຊ້. ວ້າຍ ມັນກໍຈະແມ່ນໂພດເນາະ ຢືມໄປບໍ່ຮອດເດືອນມາຖາມເອົາລະເດ້. ຈັກຟ້າວເປັນຫຍັງດູ ເງິນເດືອນມັນຍັງບໍ່ທັນອອກ ຊິເອົາມາທາງໃດມາໃຫ້ ຍັງບໍ່ມີເທື່ອ. ເຂົາຢາກໄດ້ເງິນແທ້ເດ້ຫັ້ນ ເພາະວ່າເຂົາມີວຽກດ່ວນໃຊ້ແທ້ ເພາະວ່າເຂົາຊິເອົາໄປຊື້ຢາ. ໂອ້ຍ ຊິມາຊື້ຢົງຊື້ຢາຫຍັງ ກໍຍັງວ່າມັນບໍ່ມີ ມັນບໍ່ມີ ເອົາມາທາງໃດໃຫ້ ມັນບໍ່ມີ. ເອົ້າ ເພິ່ນບໍ່ມີຈັ່ງໃດ ມື້ນັ້ນເຂົາເຫັນເພິ່ນໄປເບິ່ງໜັງກັບຜູ້ບ່າວຢູ່. ເບິ່ງໜັງ ເບິ່ງໜັງອີ່ຫຍັງ ເອົ້າ ກໍແນວຂະເຈົ້າພາໄປລ້ຽງ ຂະເຈົ້າພາໄປເບິ່ງຟຣີໆ ຜູ້ໃດບໍ່ຢາກໄປ ເຂົາກໍຕ້ອງໄປ ຂະເຈົ້າລ້ຽງກູ. ຕອນນັ້ນເພິ່ນເວົ້າວ່າ 5 ມື້ຊິສົ່ງເຂົາ ອັນນີ້ມັນເປັນ 3 ເດືອນແລ້ວເດ້. ໂอ๊ຍ ເປັນໝູ່ກັນພາສາອີ່ຫຍັງເກາະ ເປັນໝູ່ກັນມາດົນປານໃດແລ້ວ ຢືມເງິນສ່ຳນີ້ນະ ມາທວງເອົາ ຢືມບໍ່ຮອດເດືອນກໍມາຖາມເອົາລະ ກໍຍັງວ່າບໍ່ມີ ຊິເອົາມາທາງໃດມາໃຫ້. ຄັນວ່າຊັ້ນລະກໍບໍ່ຕ້ອງມາຫຼິ້ນນຳກັນເລີຍ ເຊົາເປັນໝູ່ກັນ ບໍ່ຕ້ອງຫຼິ້ນນຳກັນອີກ ເຊົາ.